ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ Talk Time ກັບແມັກ ໃນວັນທີ 17 ທັນວາ ປີ 2025. ໃນພີນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງຖະໜົນລາດຢາງທ່ານຜູ້ຊົມ. ແນ່ນອນເນາະ, ຖ້າຫາກວ່ານຶກເຖິງຖະໜົນຂອງປະເທດໄທ, ຄືແມັກກໍໄດ້ມາຫຼາຍໆ EP ແລ້ວວ່າ ໄທນີ້ແຫຼະກໍຄືເບີໜຶ່ງຂອງອາຊຽນ ແລ້ວກໍເບີຕົ້ນຂອງໂລກແມ່ນບໍ່? ໃນເລື່ອງຂອງໂຄງສ້າງພື້ນຖານທ່ານຜູ້ຊົມ, ກໍຄືມີຖະໜົນທີ່ວ່າຍາວເນາະ ຫຼາຍແສນກິໂລແມັດ ແລ້ວກໍສຳຄັນກໍຄືບໍ່ແມ່ນແຕ່ຍາວເທົ່ານັ້ນ, ແຕ່ວ່າຍາວດ້ວຍຄຸນນະພາບແມ່ນບໍ່? ທຸກຕາລາງນິ້ວຂອງຖະໜົນໄທກໍຄືມີຄຸນນະພາບລາດຢາງແທບຈະທັງໝົດທ່ານຜູ້ຊົມ. ແມ້ແຕ່ວ່າທາງຜ່ານໜ້າທ່ານຜູ້ຊົມ ທີ່ຄົນມັກເວົ້າກໍຄືທາງໄປນາແມ່ນບໍ່? ທີ່ວ່າຄົນລາວນັ້ນຈະຊື່ນຊົມຖະໜົນຂອງປະເທດໄທທ່ານຜູ້ຊົມ. ແລ້ວກໍແນ່ນອນເນາະ ກໍບໍ່ຜິດຄາດທ່ານຜູ້ຊົມ, ແມັກກໍເກີດຂໍ້ສົງໄສເນາະວ່າ ໃນບັນດາ 10 ປະເທດອາຊຽນນີ້ນະ ກໍຄືປະເທດໃດທີ່ວ່າມີຖະໜົນປູຢາງ ຫຼືວ່າລາດຢາງນັ້ນຍາວທີ່ສຸດ? ເຊິ່ງເຮົາກໍຄິດຢູ່ແລ້ວແຫຼະວ່າປະເທດໄທກໍເປັນໜຶ່ງໃນຊ້ອຍແລກໆ ແມ່ນບໍ່? ແລ້ວກໍຕາມຄາດນະທ່ານຜູ້ຊົມ, ໄທກໍຄືເບີໜຶ່ງຂອງອາຊຽນອີ່ຫຼີ ໃນເລື່ອງຂອງຖະໜົນລາດຢາງທີ່ວ່າຍາວທີ່ສຸດທ່ານຜູ້ຊົມ. ທຸກຊອກ ທຸກມຸມ ທຸກຊອຍກໍຄືລາດຢາງທ່ານຜູ້ຊົມ. ແຕ່ວ່າຖ້າເວົ້າເຖິງກວມເອົາ 100 ເປີເຊັນ ກໍເປັນສິງກະໂປທ່ານຜູ້ຊົມ. ດຽວເຮົາຈະໄປພູດຄຸຍຄ່ອຍໆເວົ້າກັນໄປແຕ່ລະປະເດັນທ່ານຜູ້ຊົມ. ແຕ່ວ່າໄທກໍນັ້ນແຫຼະ ກໍຄືເກືອບຈະ 100 ເປີເຊັນ, 98 ຫາ 99 ເປີເຊັນ ຖະໜົນທີ່ວ່າລາດຢາງທ່ານຜູ້ຊົມ. ລອງເບິ່ງຖະໜົນນີ້ກໍແລ້ວກັນ. ນີ້ຄືຖະໜົນສາຍຮ້ອຍເອັດທ່ານຜູ້ຊົມ, ຮ້ອຍເອັດຫາເມືອງສະຫຼວງບໍທ່ານຜູ້ຊົມ. ຖ້າວ່າແມ່ນອ່ານຜິດກໍຕ້ອງຂໍໂທດຂໍອະໄພເນາະ. ກໍຖືວ່າເປັນຖະໜົນທີ່ວ່ານອກເມືອງເລີຍແຫຼະທ່ານຜູ້ຊົມ, ເປັນຖະໜົນໝາຍເລກ 215. ທ່ານຜູ້ຊົມລອງສັງເກດເບິ່ງເລີຍວ່າ ມັນແທບຈະເກີນບັນຍາຍໃນເລື່ອງຂອງມາດຕະຖານທ່ານຜູ້ຊົມ. ບໍ່ມີຫຼຸມ ບໍ່ມີບໍ່ ບໍ່ມີຫຍັງທັງນັ້ນ. ແລ້ວກໍສອງຟາກທາງກໍມີ ລຽກວ່າໄຟແມ່ນບໍ່? ຖ້າເປັນພາສາລາວກໍຄືໄຟເຍືອງທາງທ່ານຜູ້ຊົມ, ກໍຄືໄຟຕາມຂ້າງທາງນັ້ນແຫຼະ. ແລ້ວກໍເສັ້ນຕ່າງໆ ເສັ້ນກ່ຽວກັບການຈະລາຈອນກໍຍັງຊັດເຈນເນາະ. ເບິ່ງນີ້ເຮົາກໍໜ້າຈະຮູ້ເລີຍວ່າໜ້າຈະມີການມາບຳລຸງ ແລ້ວກໍມີການມາແຕ້ມມາທາເປັນປະຈຳແມ່ນບໍ່? ຖ້າບໍ່ສະນັ້ນມັນກໍຈະຈາງຫາຍໄປທ່ານຜູ້ຊົມ. ກໍເປັນຖະໜົນສີ່ເລນ ກໍເປັນນອກເມືອງເລີຍແຫຼະ, ບໍ່ໄດ້ເປັນເຂດໃນເມືອງ ຫຼືວ່າເຂດຊຸມຊົນ ຫຼືວ່າເຂດທີ່ວ່າ ເວົ້າຕົງກໍຄືບໍ່ໄດ້ເປັນເຂດທີ່ພັດທະນາຫຍັງເນາະ, ເພາະວ່າເປັນເຂດທີ່ນອກເມືອງນະທ່ານຜູ້ຊົມ. ຖະໜົນສີ່ເລນ ຂາໄປຂາກັບເບື້ອງລະສອງເລນທ່ານຜູ້ຊົມ. ທີ່ແມັກມັກຈະຊື່ນຊົມຖະໜົນຂອງໄທກໍຄືຢ່າງໜຶ່ງກໍຄື ມີການແບ່ງກັນຢ່າງຊັດເຈນທ່ານຜູ້ຊົມ, ກໍຄືຂາໄປຫັ້ນສອງເລນ ແລ້ວກໍຂາກັບສອງເລນ ດັ່ງທີ່ພາບດູນີ້ເນາະ. ລືມເລີຍ ກໍຄືຂໍອະນຸຍາດຄລິບຈາກຊ່ອງຫົວໃຈມີຕີນ ຫຼືວ່າ On the Way ທ່ານຜູ້ຊົມ, ກໍເປັນຊ່ອງຂອງຢູທູບເບີຊາວໄທທ່ານໜຶ່ງເນາະ, ກໍຕ້ອງຂໍອະນຸຍາດນຳຄລິບມາປະກອບທ່ານຜູ້ຊົມ. ນີ້ກໍຄືເປັນຂາໄປເນາະ, ກໍຄືເປັນສອງເລນ ແລ້ວກໍຂາກັບເປັນສອງເລນ, ກໍຄືມັນຈະປອດໄພທ່ານຜູ້ຊົມ. ຖ້າວ່າໄປແລ້ວກໍກັບມາຢູ່ໃນເລນດຽວກັນນະ ມັນຈະອັນຕະລາຍແມ່ນບໍ່? ເມື່ອມັນເກີດການປະທະກັນ ມັນຈະຮຸນແຮງທ່ານຜູ້ຊົມ. ແຕ່ວ່ານີ້ກໍຄືສຸດຍອດ, ບອກເລີຍວ່າຖະໜົນແບບນີ້ນະ ກໍຄືຖ້າຍົກໄປຢູ່ໃນຕົວເມືອງຂອງຫຼາຍປະເທດນີ້ກໍຄືໄດ້ເລີຍແຫຼະ. ບອກເລີຍວ່າຖະໜົນໃນຕົວເມືອງຂອງຫຼາຍປະເທດກໍອາດຈະບໍ່ສູ້ທ່ານຜູ້ຊົມ ຫຼືວ່າອາດຈະຫາໄດ້ໃນຕົວເມືອງໃຫຍ່ໆທ່ານຜູ້ຊົມ. ແຕ່ວ່າສຳລັບປະເທດໄທແລ້ວ ນີ້ຄືຖະໜົນນອກເມືອງ, ຂ້າງທາງນີ້ກໍຍັງເປັນປ່າເປັນນັ້ນຢູ່ເນາະ, ກໍຍັງບໍ່ໄດ້ມີບ້ານຄົນເຮືອນຄົນທີ່ຍັງມາຕັ້ງຫຼາຍເທື່ອ. ແຕ່ວ່າຖະໜົນກໍຄືຄຸນນະພາບແບບສະບັບຂອງປະເທດໄທ ກໍຄືຖະໜົນພຣີມຽມທຸກຫຼັງຢູ່ທ່ານຜູ້ຊົມ, ກໍຄືສຸດຍອດອີ່ຫຼີເນາະ. ຕ້ອງຂໍຍອມຮັບ ແລ້ວກໍຊື່ນຊົມມາຫຼາຍ EP ແລ້ວ ສຳລັບຖະໜົນຂອງປະເທດໄທ. ແລ້ວໄປເວົ້າເຖິງຕົວເລກທ່ານຜູ້ຊົມ, ໄລຍະທາງກໍຄືສຳລັບຖະໜົນລາດຢາງ ຫຼືວ່າ paved road ທ່ານຜູ້ຊົມ ຂອງປະເທດໄທ ປະມານ 412,000 ກິໂລແມັດ. ຂໍ້ມູນມາຈາກ Asian Stat ທ່ານຜູ້ຊົມ, ເຊິ່ງຂໍ້ມູນໃນ ບໍ່ແມ່ນປີລ່າສຸດເນາະທ່ານຜູ້ຊົມ, ແຕ່ວ່າເປັນຂໍ້ມູນລ່າສຸດທີ່ວ່າທາງໄທນັ້ນໄດ້ໃຫ້ກັບ Asian Stat ທ່ານຜູ້ຊົມ, ເຊິ່ງມັນກໍປັດຈຸບັນກໍອາດຈະຂະຫຍາຍ, ແຕ່ວ່າມັນກໍໃກ້ຄຽງນັ້ນແຫຼະ. ເອົາເປັນວ່າບັນທັດຖານກໍຄື 412,000 ກິໂລແມັດ ຖະໜົນລາດຢາງທ່ານຜູ້ຊົມ. ເຊິ່ງສັດສ່ວນທີ່ແມັກໄດ້ກ່າວມານັ້ນ ກວມເອົາປະມານ 98 ເຖິງ 99 ເປີເຊັນ. 98 ເຖິງ 99 ເປີເຊັນ ທ່ານຜູ້ຊົມ. ນັ້ນໝາຍຄວາມວ່າຖະໜົນຂອງປະເທດໄທໃນປີທີ່ສຳຫຼວດນີ້ກໍມີປະມານ 4 ແສນ ຕົ້ນໆເນາະ ແລ້ວກໍລາດຢາງ 412,000 ແລ້ວເວົ້າໄດ້ເລີຍວ່າລາດຢາງ 98 ເຖິງ 99% ກໍຄືເປັນຕົວເລກທີ່ວ່າໜ້າຕົກໃຈທ່ານຜູ້ຊົມ ກໍຄືຕົວເລກທີ່ວ່າມັນວ້າວເນາະ ແທບຈະທຸກຕາລາງນິ້ວ 400,000 ກວ່າກິໂລແມັດ ຖະໜົນຂອງປະເທດໄທກໍຄືລາດຢາງແທບຈະທັງໝົດທ່ານຜູ້ຊົມ 99% ເຫຼືອແຕ່ 1% ກໍຄືບາງເສັ້ນເລັກນ້ອຍທ່ານຜູ້ຊົມ ແລ້ວມັນກໍ make sense ເນາະ ກັບພາບວິດີໂອຕ່າງໆ ບໍ່ວ່າຈະເປັນທາງໄປນາ ທາງຊົນນະບົດ ທາງໃດກໍລາດຢາງແບບວ່າຄຸນນະພາບທ່ານຜູ້ຊົມ ເຊິ່ງຊະນະກໍຄືເປັນແນ່ນອນ ເປັນເບີໜຶ່ງຂອງອາຊຽນໃນເລື່ອງຂອງຄວາມຍາວຂອງຖະໜົນລາດຢາງທ່ານຜູ້ຊົມ ແລ້ວກໍອັນດັບທີໃນກຸ່ມທັອບ 20 ຂອງໂລກທ່ານຜູ້ຊົມ ຈັດອັນດັບຕາມຄວາມຍາວຂອງຖະໜົນລາດຢາງ ຕິດທັອບ 20 ຂອງໂລກທ່ານຜູ້ຊົມ ບໍ່ທຳມະດາເນາະ ຖືວ່າອັນດັບບໍ່ຫຼຸດ 20 ຂອງໂລກ ໜ້າຈະປະມານ 10 ກວ່າໆ 50 ກາງໆທ່ານຜູ້ຊົມ ສຳລັບຖະໜົນລາດຢາງຂອງປະເທດໄທໃນລະດັບໂລກ ແລ້ວກໍເບີໜຶ່ງຂອງອາຊຽນໃນເລື່ອງຂອງຄວາມຍາວ ສຸດຈັດທ່ານຜູ້ຊົມ 400,000 ກວ່າກິໂລແມັດ ແທບຈະທຸກກິໂລແມັດເນາະ 98 ຫາ 99% ລາດຢາງ ແຕ່ມັນກໍ make sense ກັບພາບວິດີໂອຕ່າງໆທີ່ບົ່ງບອກມາເນາະ ສຸດຍອດຫຼາຍສຳລັບຖະໜົນຂອງປະເທດໄທ ຫຼືວ່າຈະເປັນວິດີໂອນີ້ທ່ານຜູ້ຊົມ ວິດີໂອຈາກຊ່ອງຄຸນລໍທ່ານຜູ້ຊົມ ບໍ່ ໜ້າຈະອ່ານປະມານນີ້ ນີ້ຄື ແນ່ນອນເນາະວ່ານີ້ຄືອັນຖະໜົນຫຼວງທ່ານຜູ້ຊົມ ຂຶ້ນກັບຖະໜົນຫຼວງຂອງປະເທດໄທ ແຕ່ວ່າທ່ານຜູ້ຊົມສັງເກດສອງຟາກທາງ ເປັນປ່າໄມ້ຂຽວຊະອຸ່ມຢູ່ ກໍຄືແທບຈະບໍ່ມີບ້ານເຮືອນຄົນ ມັນເປັນທາງຜ່ານນາ ຫຼືວ່າຄົນລາວມັກໃຊ້ຊື່ນຊົມຖະໜົນຂອງໄທ ກໍຄືທາງໄປນາກໍສຸດຍອດເນາະ ທັງສອງຟາກທາງກໍມີປ່າໄມ້ ມີໄຮ່ມີນາທ່ານຜູ້ຊົມ ກໍຄືບໍ່ໄດ້ມີບ້ານເຮືອນຄົນ ແຕ່ວ່ານັ້ນແຫຼະ ເຖິງວ່າຈະບໍ່ມີບ້ານເຮືອນຄົນຢູ່ກໍຕາມ ແຕ່ວ່ານີ້ກໍຄືສາຍເລືອດແມ່ນບໍ່ ຄືເສັ້ນທາງໃນການຈະລາຈອນເປັນໂຕທີ່ສຳຄັນໃນການຂັບເຄື່ອນເສດຖະກິດ ເຊິ່ງໄທກໍໃຫ້ຄວາມສຳຄັນກັບທຸກຈຸດທຸກຕາລາງນິ້ວ ບໍ່ວ່າຈະເປັນທາງຜ່ານນາ ທາງເຂົ້າໝູ່ບ້ານ ຫຼືວ່າທາງທີ່ບໍ່ມີແມ້ແຕ່ເຮືອນຄົນຢູ່ ຄຸນນະພາບກໍລະດັບພຣີມຽມ ບໍ່ນ້ອຍໜ້າເຂດຊຸມຊົນທ່ານຜູ້ຊົມ ເຜີໆດີກວ່າດ້ວຍຊ້ຳເນາະ ເນື່ອງຈາກວ່າຄົນບໍ່ຄ່ອຍຜ່ານແມ່ນບໍ່ ແລ້ວກໍເຮັດໃຫ້ການຊຳລຸດມັນຈຶ່ງຜຸພັງໄດ້ຍາກທ່ານຜູ້ຊົມ ເມື່ອມີການສັນຈອນໜ້ອຍສຸດໆ ທ່ານຜູ້ຊົມ ບອກເລີຍວ່າທາງຜ່ານໄຮ່ ຜ່ານປ່າ ຜ່ານນາ ທາງທີ່ແທບຈະເປັນປ່າເລີຍນະ ກໍສາມາດຍົກໄປຢູ່ໃນຕົວເມືອງຂອງຫຼາຍປະເທດອາຊຽນໄດ້ ກໍຄືແທບຈະສຸດຄຳບັນຍາຍ ໃຫ້ທ່ານຜູ້ຊົມກໍສັງເກດພາບ ກໍໜ້າຈະເຫັນກັນດີແລ້ວເນາະ ສຸດຍອດຫຼາຍສຳລັບເສັ້ນທາງຂອງປະເທດໄທ ດັ່ງທີ່ແມັກໄດ້ເວົ້າໄປທ່ານຜູ້ຊົມ ສຳລັບຄວາມຍາວຂອງຖະໜົນລາດຢາງເນາະ ໄທກໍຄືເບີໜຶ່ງຂອງອາຊຽນ 412,000 ກວ່າກິໂລແມັດ ກວມເອົາ 98 ຫາ 99% ກໍແທບຈະ 100% ຖ້າເວົ້າເຖິງຄວາມກວມລວມ ແນ່ນອນວ່າເປັນສິງກະໂປ ແລ້ວກໍບຣູໄນ 100% ແຕ່ຢ່າລືມວ່າສິງກະໂປນີ້ມີພຽງແຕ່ 3-4 ພັນກິໂລແມັດທ່ານຜູ້ຊົມ ບຣູໄນກໍຄື 2-3 ພັນກິໂລແມັດ ທັງສອງປະເທດນີ້ກໍຄືຫຼັກພັນຕົ້ນໆເນາະ ຫຼັກ 2-3 ພັນກິໂລແມັດທ່ານຜູ້ຊົມ ສິງກະໂປ 4,000 ບຣູໄນກໍຄືເກືອບ 3,000 ແນ່ນອນວ່າກໍເປັນປະເທດທີ່ຄ່ອນຂ້າງຈະມີຖານະທີ່ວ່າໝັ້ນຄົງເນາະ ໂດຍສະເພາະກໍຄືສິງກະໂປນະ ກໍມີຖານະດີຢູ່ແລ້ວແມ່ນບໍ່ທ່ານຜູ້ຊົມ ແລ້ວກໍບຣູໄນນີ້ກໍມີຖານະທີ່ວ່າໝັ້ນຄົງເລື່ອງຂອງເງິນທຶນຕ່າງໆ ສະນັ້ນກໍບໍ່ແປກໃຈເນາະວ່າສຳລັບ 3-4 ພັນກິໂລແມັດນີ້ນະ ທາງສິງກະໂປ ແລ້ວກໍບຣູໄນກໍລາດຢາງໄດ້ 100% ຢູ່ແລ້ວທ່ານຜູ້ຊົມ ແຕ່ວ່າຖ້າທຽບກັບໄທນີ້ກໍຄືໄທ 400,000 ທ່ານຜູ້ຊົມ 400,000 ກວ່າກິໂລແມັດ ໄທຍັງລາດຢາງໄດ້ເຖິງ 98 ຫາ 99% ນີ້ຄືສັກກະຍະພາບຂອງປະເທດໄທ 400,000 ກວ່າກິໂລແມັດ ລາດຢາງໄດ້ 98 ຫາ 99% ຖ້າທຽບກັບມາເລເຊຍເນາະ ທີ່ວ່າອາດຈະມັກຈະສູສີກັບປະເທດໄທ ເລື່ອງຂອງໂຄງສ້າງພື້ນຖານແມ່ນບໍ່? ທີ່ຈະມີການປຽບທຽບຕ່າງໆ ກໍແມ່ນໄທກັບມາເລເຊຍນີ້ແຫຼະ ເພາະວ່າສິງກະໂປນີ້ເປັນປະເທດທີ່ເລັກ ຫຼືວ່ານ້ອຍກວ່າກຸງເທບຫຼາຍແມ່ນບໍ່? ສະນັ້ນຈະຕັດອອກເລີຍກໍໄດ້ ເພາະສິງກະໂປນີ້ບໍ່ແມ່ນຄູ່ແຂ່ງຂອງໄທ. ຖ້າປຽບທຽບມວຍກໍຄືມວຍຄົນລະນ້ຳໜັກກັນແມ່ນບໍ່? ມັນບໍ່ສາມາດທີ່ຈະມາປຽບທຽບກັນໄດ້ ເນື່ອງຈາກວ່າໄທເປັນປະເທດທີ່ວ່າຍິ່ງໃຫຍ່ຫຼາຍແມ່ນບໍ່? ແລ້ວກໍສິງກະໂປນີ້ເລັກກວ່າກຸງເທບມະຫານະຄອນ ສະນັ້ນໄຊມັນທຽບກັນບໍ່ໄດ້ຢູ່ແລ້ວ. 3,000 ກວ່າກິໂລແມັດຂອງສິງກະໂປນີ້ຈຶ່ງສາມາດ ລາດຢາງໄດ້ 100% ກໍເປັນປະເທດທີ່ວ່າລ່ຳລວຍລະດັບໂລກຢູ່ແລ້ວ. ແຕ່ວ່າໄທນີ້ກໍຄື 400,000 ໄດ້ 99%. ແຕ່ວ່າມາເລເຊຍ ທ່ານຜູ້ຊົມ ມາເລເຊຍກໍຄືລາດຢາງ 230,000 ກວ່າກິໂລແມັດ ກວມເອົາ 95%. ນີ້ແຫຼະກໍຄືຖ້າທຽບກັບມາເລເຊຍຈະເຫັນເຖິງສັກກະຍະພາບ ແລ້ວກໍຄວາມຍິ່ງໃຫຍ່ຂອງຖະໜົນໄທເນາະ ກໍຄືໄທ 400,000 ກິໂລແມັດ ມາເລເຊຍ 200,000 ກິໂລແມັດ. ເວົ້າງ່າຍກໍຄືໄທນະ ມີຖະໜົນທີ່ວ່າລາດຢາງຍາວກວ່າມາເລເຊຍເຖິງສອງເທົ່າ ທ່ານຜູ້ຊົມ 400,000 ເນາະ ມາເລເຊຍ 200,000 ແລ້ວກໍມາເລເຊຍນັ້ນກວມເອົາ 95%. ນີ້ແຫຼະກໍຄືຖະໜົນໄທນີ້ກໍຄື 400,000 ກວ່າກິໂລແມັດ ແຕ່ວ່າສາມາດລາດຢາງໄດ້ 98 ຫາ 99% ຂະນະທີ່ມາເລເຊຍນັ້ນ 200,000 ກວ່າກິໂລແມັດ ສາມາດລາດຢາງໄດ້ 95%. ນີ້ແຫຼະກໍຄືສັກກະຍະພາບຂອງຖະໜົນຂອງປະເທດໄທທີ່ສຸດຍອດຫຼາຍ ທ່ານຜູ້ຊົມ. ແລ້ວກໍມີອິນໂດເນເຊຍ ອິນໂດເນເຊຍກໍຄື 300,000 ກວ່າກິໂລແມັດ ກວມເອົາພຽງແຕ່ 58 ເຖິງ 60%. ເນື່ອງຈາກວ່າອິນໂດເນເຊຍນັ້ນກໍເປັນປະເທດທີ່ໃຫຍ່ ບໍ່ໃຫຍ່ສຸດໃນອາຊຽນ. ສະນັ້ນ ການທີ່ອິນໂດເນເຊຍນັ້ນລາດຢາງ 300,000 ກວ່າກິໂລແມັດ ກວມເອົາພຽງແຕ່ 60% ເທົ່ານັ້ນ. ຖ້າທຽບກັບໄທກໍຄື 98 ຫາ 99% 400,000 ກວ່າກິໂລແມັດ ທ່ານຜູ້ຊົມ. ນີ້ແຫຼະ ທຽບກັບອິນໂດເນເຊຍແລ້ວກໍມາເລເຊຍແລ້ວ ໄທກໍຄືຊັດເຈນເນາະ ບອກເຖິງສັກກະຍະພາບຂອງການທຳຖະໜົນຂອງປະເທດໄທຢ່າງຊັດເຈນ. ຖ້າທຽບກັບມາເລເຊຍກັບອິນໂດເນເຊຍ ທ່ານຜູ້ຊົມ ກໍຄືສຸດຍອດສຳລັບປະເທດໄທ ກໍຄືເໜືອຄຳບັນຍາຍເນາະ ເປັນຖະໜົນທີ່ວ່າສວຍງາມ ແລ້ວກໍລາດຢາງທຸກຕາລາງນິ້ວ ກໍຄືມີຄຸນນະພາບ ແລ້ວກໍສັນຈອນໄດ້ຢ່າງສະດວກສະບາຍ ແລ້ວກໍປອດໄພ. ສະນັ້ນນີ້ແຫຼະກໍຄືສິ່ງທີ່ຄົນໄທຈະໄດ້ຮັບນະທ່ານຜູ້ຊົມ. ມີລົດສ່ວນຕົວກໍເດີນທາງໄປມາໄດ້ຢ່າງສະດວກສະບາຍແມ່ນບໍ່ ແລ້ວກໍປອດໄພ ແລ້ວກໍລວດເລັວທ່ານຜູ້ຊົມ ກໍຖືວ່າເປັນເລື່ອງທີ່ວ່າດີຫຼາຍ ເພາະຖະໜົນນີ້ກໍຄືເປັນເລື່ອງທີ່ວ່າສຳຄັນບໍ່ທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງລາວຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງຮອດຈຸດນີ້ ມີໂຕໃດຈຸດໃດຈະມາແລກປ່ຽນພູດຄຸຍ ຫຼືວ່າເສີມ ກໍເຕັມທີ່ທ່ານຜູ້ຊົມ ພູດຄຸຍກັນແບບສະບາຍໆ ທອກຖາມກັບແມັກແບບເປັນກັນເອງທ່ານຜູ້ຊົມ. ແມັກກໍຈະພະຍາຍາມເນາະ ສະຫຼະ ຫຼືວ່າຫາເວລາມາອ່ານ ເລື່ອງອ່ານນີ້ແມັກອ່ານແທບຈະທຸກຄອມເມັນຢູ່ແລ້ວທ່ານຜູ້ຊົມ ແຕ່ວ່າແມັກຈະພະຍາຍາມຈະມາຕອບໃຫ້ໄດ້ທຸກຄົນເນາະ ເພາະວ່າເລື່ອງອ່ານນີ້ແມັກສາມາດເລື່ອນແລ້ວກໍອ່ານໄວໆໄດ້ຢ່າງລວດເລັວແມ່ນບໍ່ ແຕ່ວ່າຖ້າຈະຕອບທຸກຄອມເມັນນີ້ ມັນກໍເປັນເລື່ອງທີ່ຄ່ອນຂ້າງຈະ ຕ້ອງຍອມຮັບວ່າມັນຈະຍາກທ່ານຜູ້ຊົມເນາະ ເພາະວ່າແມັກກໍພິມໄທກໍບໍ່ຄ່ອຍຈະຖະໜັດແມ່ນບໍ່ ກໍຕ້ອງຂໍອະໄພເນາະ ສຳລັບຄອມເມັນໃດທີ່ແມັກນັ້ນບໍ່ທັນໄດ້ຕອບ ແຕ່ວ່າແມັກນັ້ນບອກເລີຍວ່າອ່ານແທບຈະທຸກຄອມເມັນທ່ານຜູ້ຊົມ. ມີເວລາວ່າງແມັກກໍຈະພະຍາຍາມມາອ່ານ ແລ້ວກໍມາເຊັກຄອມເມັນທ່ານຜູ້ຊົມ ພູດຄຸຍກັນໄວ້ເລີຍທີ່ກ່ອງຄອມເມັນ. ຂອບໃຈທ່ານຜູ້ຊົມທີ່ຮັບຟັງ ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.